ໂອ້ ຫຼໍ່ເນາະ ຫຼໍ່ເນາະ. ໂຕ ນີ້ພີ່ນ້ອງເອີຍ ບໍ່ທຳມະດາ ຫຼໍ່ເດີ ພໍ່ບ່າວສິງນີ້. ໄດ້ຈັກດາວ ສອງດາວບໍ່ນີ້ນະ? ຫຼືສາມ? ສາມເດ້ ດາວ. ຊັ້ນຫຍັງຕອນນີ້ ເປັນຊັ້ນຫຍັງນີ້? ອ້າວ 2027 ໄດ້ເລີຍຄູ່ມື້ນີ້. 2027 ແລ້ວເພິ່ນໃຫ້ລະດັບຫຍັງ ຊັ້ນຫຍັງ? ຊັ້ນຫຍັງວະ? ຊັ້ນຮ້ອຍໂທ. ຮ້ອຍໂທ. ປາດໂທ້ ຄັນເຈົ້າບໍ່ອອກນີ້ ເຈົ້າໄດ້ເປັນພັນເອກແລ້ວຈັກບັດນີ້. ໂອ້ຍ ເດ້ ໝູ່ດຽວ ຂຶ້ນລົງມາແຕ່ຫວຽດນາມ. ວ່າທີ່ໝົດ ຂຶ້ນໄປຮຽນຫວຽດນາມຄາວນັ້ນ. ໄປຮຽນເອົາຮ້ອຍເອກ ຮ້ອຍໂທ ຮ້ອຍຕີ. ຊິເວົ້າໄດ້ 3 ປີ 6 ເດືອນ. ຊິວ່າໄດ້ ນັ້ນແຫຼະ ຂ້ອຍວ່າ ຂ້ອຍມາຄິດເບິ່ງຊົ່ວຂ້ອຍເອງ. ຈະເວົ້າຫຍັງ? ໂດຍ ຄັນບໍ່ອອກນີ້ ປາດໂທ້ ດາວເຕັມບ່າແລ້ວປານນີ້ເນາະ. ໂອ້ ນັກດາວແລ້ວປານນີ້ນະ. ໂອ້ ກີ້ ຮູບລາວຕະກີ້ ພີ່ນ້ອງເອີຍ ນີ້ນະ. ເຈົ້າໄດ້ຈັກເມຍກ່ອນທີ່ມາເອົາລາວບັດນີ້? ເຈົ້າໄດ້ຈັກເມຍແລ້ວ ຈະມາເອົາຂ້ອຍນີ້? ຜູ້ເກົ້ານີ້. ປາດໂທ້ ເກົ້າຄົນ ໂຫດແທ້ອັນນີ້. ຄຳທະຫານນີ້ ໂອ້ ເອົາຢູ່ຊຽງຂວາງຜູ້ໜຶ່ງນີ້ ຢູ່ແຂວງຫົວພັນຜູ້ໜຶ່ງ ຢູ່ຊຳເໜືອພຸ້ນ. ກະຄືແຕ່ກ່ອນນີ້ເຈົ້າເປັນທະຫານບໍ່? ເປັນທະຫານ. ອໍ ທະຫານແຫຼະ ທະຫານແທ້ເຮົານີ້ແຫຼະ. ລອງເລົ່າເລື່ອງລາວເບິ່ງດູ ເປັນຈັ່ງໃດນະ? ເລົ່າເບິ່ງດູ ເລົ່າປະຫວັດດູ ເລົ່າປະຫວັດ ແຕ່ຢູ່ພຸ້ນເກົ່າດູ. ຢູ່ທະຫານແຕ່ກີ້ເນາະ ແຕ່ກີ້ຢູ່ກອງພັນ 17 ຢູ່ 17 ເດ້. ເຂົາສົ່ງຄົນພາກເໜືອ ກອງພັນ 17 ສົ່ງຄົນໄປພຸ້ນບາດນີ້ ສົ່ງຄົນໄປພຸ້ນ ຄາວນັ້ນເດ້ ຄາວສະໄໝລຸ້ນວຸ້ນສົງຄາມຫັ້ນແຫຼະ. ສົງຄາມ ສະໄໝສົງຄາມ. ໄປປົດປ່ອຍຊຽງຂວາງນີ້ ປົດປ່ອຍຊຽງຂວາງ 7 ມື້ 7 ຄືນ ກໍບໍ່ໄດ້ກິນເຂົ້າເລີຍເດ້. ໂອ້ ກິນແຕ່ເຂົ້າຈີ່. ລູກປືນຖືກຫົວເຂົ່ານີ້ ກໍວ່າຖືກເຈັບຢູ່ເລີຍ ຊຽງຂວາງ. ຖືກຄືປະຕູຄືໄດ້ບໍ່? ໂອ້ຍ ເຮົາມາກ່ອນນີ້. ບ່ອນນີ້ລູກປືນຖືກນະ. ກະບານີ້ອອກ. ອອກແລ້ວນີ້ ໝາກກະບານີ້ ອອກ ຕົບເຂົາ. ມັນອອກມາແລ້ວຕົບເຂົາ. ຕົບເຂົາ. ຖືກລະເບີດບໍ່ ຫຼືຖືກປືນ? ປືນ. ໄປເຂົ້າໂຮງໝໍຢູ່ແຂວງຫົວພັນນະ. ໂອ້ຍ ໂອ້ ເຈັບແທ້ ແຕ່ວ່າໂພດລະ. ແພດເຂົາວ່າອົດເອົາ ອົດແລ້ວ ເຮັດແລ້ວ ແຕ່ວ່າເຈັບ. ໂອ້ຍ ເຂົາຢາກຕັດບາດນີ້ ຢາກຕັດເດ້ເພພຸ້ນ. ໂອ້ຍ ແຕ່ຕາຍເສຍດີກວ່າ ແຕ່ ໂອ້ຍ ເຊົາໆ ແຕ່ຂ້າເສຍ ເຂົາວ່າ. ບໍ່ຕັດເຈົ້າເນາະ. ເຮັດໄດ້ເຂົາວ່າ. ເວົ້ານຳພວກແພດ ມີຈະບໍ່ເນາະວ່າ ຜູ້ຈອດໝໍລາວວ່າ ທາງແພດມັນວ່າ ຂ້ອຍຈະຖາມເບິ່ງພໍ່ຂ້ອຍກ່ອນ ລາວວ່າ. ພວກລາວສູງ ຖາມເບິ່ງພໍ່ຂ້ອຍ ຖາມພໍ່ລາວວ່າ ມີຢູ່ ລາວວ່າ ຈອດໝໍລາວ ແລ້ວຂ້ອຍຈອດໝໍລາວ ຈອດໝໍລາວຢູ່ພາກເໜືອ ເວົ້າຫຍັງ ຫຼັງຈາກອອກຈາກ 17 ບາດນີ້ ມາຢູ່ກອງພັນ 207 ຢູ່ຄ້າຍໜອງບົວດຽວນີ້ ພາກເຊໂນຮະ ຖ້ຳຜີນ້ອຍຮະ. ເພິ່ນຮູ້ຢູ່ລະຫວາ? ບໍ່ຮູ້ ຟັງໄປຊື່ ຟັງລາວເລົ່າ. ບໍ່ຮູ້. ເລົ່າສູ່ຟັງເລີຍ ຊິຟັງດອກ ບໍ່ຫຍັງດອກ. ບໍ່ຮູ້ເດ້ ບໍ່ຮູ້ເດ້ ພາກເຊໂນໄປຫັ້ນເດ້ ທາງແວ່ເຂົ້າບ້ານພອນບ້ານເລົ່າຫັ້ນ. ກອງພັນ 207 ແລ້ວຢູ່ຫັ້ນ. ເຂົາບອກຂ້ອຍເຂົ້າທະຫານນີ້ເນາະ ຕອກແຕ່ປີ 66. ເຈົ້າເຂົ້າທະຫານແລກໆ ຫັ້ນໃດ໋. ປີ 66 ຕໍ່ປີ 66 ຕໍ່ຕອນປະທະກັບກົງແລ ຄາວນັ້ນ ບອກເດັກນ້ອຍເຮົາ ປົດປ່ອຍກົງແລອອກຈາກລາວເຮົານີ້ ຢູ່ນາກາຍ ຢູ່ເຂົາໄອເກະນີ້ແຫຼະ. ບໍ່ຮູ້ ເຮົາຟັງ ພວກລົດຕັງ ຄາວນັ້ນ ປີ 54 ປີ 55 ຄາວນັ້ນ ໂອ້ຍ ໂອ້ຍ ເອງວ່າ ຂ້ອຍເປັນໂລກກຳພ້ອຍໃດ໋. ເປັນລູກກຳພ້າຄືກັນບໍ່? ກຳພ້ອຍນີ້ແຫຼະ. ແມ່ກໍມີ ພໍ່ກໍບໍ່ມີ. ແມ່ຕາຍຈາກນີ້ ຕາຍຢູ່ໃນຖ້ຳ. ສະ ໄໝຕະກີ້ ພົບສົງຄາມມັນຍ້ອນນັ້ນ ຍ້ອນອີ່ຫຼີໃດ ທາງບ້ານນະ ມັນຈູດບ້ານເຮົາຊິເວົ້າບໍ່ ແຕ່ 28 ນີ້ ຄາວນັ້ນ ຢູ່ຊາຍແດນຫັ້ນ ໂດນງົວຫົວບໍ່ໄດ້ ເຂົ້າກິນບໍ່ມີບາດນີ້ ເຈົ້າຊິວ່າໃດ ລາວປະຫວັດບາດນີ້ ເຈົ້າຈະໄປຫາຢູ່ໃສເຂົ້າ ເບິ່ງຍ້ອນນີ້ ມັນຊິເວົ້າບໍ່ ທັງເວັນທັງຄືນ ມີບໍ່ຍົນຢູ່ແຖວຜານີ້? ມີ ແມ່ບັດຕາຍບາດນີ້ ເຮັດໄດ້ ເຈົ້າບັດໄປເດ້ ໂອ້ຍ ລື່ນຫຼານຂ້ອຍຄູ່ມື້ນີ້ແຫຼະ ບັກແພງຫັ້ນແຫຼະ ໂອ້ຍ ພໍດີຫົວຊ່ຳນີ້ແຫຼະ ວ່າຫັ້ນແຫຼະ ໄປ ບາດນີ້ແຫຼະ ພີ່ນ້ອງ ພີ່ນ້ອງລູກລຸງ ບາດນີ້ແຫຼະ ໝໍນັ້ນແຫຼະ ມັນຢູ່ໃຕ້ດິນເດ້ຕະກີ້ ບັກຄັງຕະກີ້ ຢູ່ໃຕ້ດິນ ເລົ່າໂລດນະ ຢູ່ໃຕ້ດິນແລ້ວ ລົງມາ ບາດນີ້ລົງມາແຕ່ຫວຽດນາມ ບໍ່ຮູ້ດອກ ແມ່ນກັນເນາະ ພີ່ນ້ອງ ຟັງ ລາວ ລົງມາແຕ່ຫວຽດນາມແລ້ວກໍ ນັ້ນແຫຼະ ຖາມແທ້ໄປເບິ່ງເດ້ ອີ່ພໍ່ ເອີ້ນກໍພຸ້ນແຫຼະ ຢູ່ຖ້ຳພຸ້ນແຫຼະ ບ້ານໃດວ່າ ກິນເຂົ້າຢູ່ໃສ ວ່າຈັກແຫຼະ ຈັກກິນໃສບໍ່ຈັກ ຫາຂຸດມັນກິນນັ້ນແຫຼະ ຂຸດມັນນົກ ບາດນີ້ສັ່ງຄວາມເອົາ ບາດນີ້ສັ່ງຄວາມເອົາ ຂ້ອຍມາຫຼິ້ນນຳເດີເດີ ວ່າ ສັ່ງຄວາມ ໄປ ຂ້ອຍອັນນ່າ ຂ້ອຍໄປເປັນທະຫານ ວ່າ ໂອ້ ນ້ອຍອີ່ຫຼີໃດ ເຂົາເອົາບໍ່ ເຮົາວ່າ ເອົາ ຄືເຈົ້ານີ້ເພິ່ນຈັບເປັນທະຫານພັນທະບໍ່ ຫຼືວ່າເຈົ້າສະໝັກເປັນ? ເອົາວ່າ ເຈົ້າສະໝັກເປັນເອງບໍ່ ຫຼືວ່າເປັນທະຫານພັນທະ? ໄປນຳອ້າຍ ອ້າຍຊວນໄປ ມັນບໍ່ມີໃຜເດ້ ໜ້ານາຍໂຄດວົງກໍບໍ່ມີ ແລະອ້າຍນະເອົາໄປເລີຍ ຈັບລາວໄປເປັນທະຫານເລີຍ ໄປນຳອ້າຍ ໄດ້ກິນເງິນເດືອນບໍ່ແຕ່ກ່ອນກໍໄດ້? ໄປແລ້ວກໍ ເບິ່ງລະພັງ ເອົາບໍ່ ໄປພໍດີເພິ່ນສົ່ງໃສ່ຢູ່ນຳນາຍ ກອງບັນຊາການ ນຳອ້າຍກາ ຢູ່ນີ້ ມຶງຫັ້ນວ່າ ມຶງນ້ອຍ ທາງອ້າຍກາວ່າ ຢູ່ນີ້ແຫຼະ ຫ້າມໄວ້ ມຶງຢູ່ນຳກູ ຢູ່ແຫຼະເນາະ ບໍ່ຈັກແນວເຮັດແຫຼະເນາະ ເດັກນ້ອຍເອີຍ ເມື່ອຕອນນັ້ນກໍໄປນຳອ້າຍລ້ຽງຫັ້ນແຫຼະ ຫາກິນ ຫາໜໍ່ໄມ້ໜໍ່ມັນ ໄປນຳອ້າຍລ້ຽງ ຢູ່ຫຼາຍພ້າຫຼາຍປີແຫຼະ ບາດນີ້ ຢູ່ 7 8 9 ປີພຸ້ນແຫຼະ ບາດນີ້ກໍ ໃຫຍ່ແລ້ວ ເພິ່ນສົ່ງໄປ ໄປຮຽນເດີ ເພິ່ນວ່າ ຮຽນຫຍັງອ້າຍ? ໄປຮຽນ ປ. 25 ເດີ ເພິ່ນວ່າ ຢູ່ຖ້ຳພຸ້ນ ຖ້ຳໂກນໂຕ ໂອ້ ແນວໃດ ປ. 25 ວະ ເອົ້າ ຖາມແລ້ວ ຂ້ອຍຖາມນາຍ ແນວໃດອ້າຍ ປ. 25? ອ້າວ ກູກໍບໍ່ຈັກບອກແລ້ວ ຫາກໄປຮຽນ ໃຫ້ມຶງຮຽນຈົບແລ້ວລະແມ່ນວ່າ ໄປແລ້ວບາດນີ້ ໄປ ເຮີ້ຍເດ້ ເພິ່ນບອກໃຫ້ໄປ ໄປໄດ້ 3 ເດືອນ ໄປຮຽນ ປ. 25 ຈົບ ຈົບແລ້ວມາຢູ່ບ່ອນເກົ່າ ຢູ່ບ່ອນເກົ່າເດ້ ບາດນີ້ເພິ່ນສັບຊ້ອນ ບາດນີ້ ສັບຊ້ອນແລ້ວ ໃຫຍ່ແລ້ວເດ້ ຂ້ອຍເດ້ ອອກ ປ. 25 ກໍໄດ້ແລ້ວບາດນີ້ ສັບຊ້ອນໄປຢູ່ວົງພັນ 17 ບາດນີ້ 17 ຂະມວນຄາວນັ້ນເດ້ ຢູ່ 17 ແລ້ວກໍ ອ້າຍການີ້ແຫຼະ ກອງບັນຊາການນີ້ແຫຼະ ເອົາໃຫ້ມັນຢູ່ສຳນັກກອງພັນເດີ ໝໍນີ້ວ່າ ພວກສີ່ຄົນນີ້ແຫຼະ ແມ່ນວ່າໃຫ້ຢູ່ແຕ່ລະກອງຮ້ອຍ ກອງຮ້ອຍ 1 ກອງຮ້ອຍ 2 ກອງຮ້ອຍ 3 ວ່າ ກອງຮ້ອຍ 4 ໝໍນີ້ຢູ່ສຳນັກກອງພັນເດີ ບຸນຖົມວ່າ ອ້າຍບຸນຖົມເດີ ນາຍພັນ 17 ໝູ່ລະເວົ້າແລ້ວບໍ່ເດີ ໂຕບໍ່ເດີ ໄດ້ຊ່າງບໍ່ເດີ ຢູ່ແຕ່ບ່ອນນຳເຈົ້ານຳນາຍວ່າ ອໍ ຈັກແລ້ວ ເຮົາວ່າ ເຮົາກໍບໍ່ຈັກຄືກັນແຫຼະເດີວ່າ ພວກນັ້ນກໍຢູ່ແຕ່ລະກອງຮ້ອຍແລ້ວບາດນີ້ ແລ້ວວ່າ ຢູ່ຫຼາຍພ້າຫຼາຍປີແລ້ວ 17 ແທ້ໆ ຈັກປີຈະເປັນທະຫານນະ? 5 ປີ 6 ປີພຸ້ນແຫຼະ ເທົ່າໃຫຍ່ພຸ້ນແຫຼະ. ກ່ອນໄປເປັນທະຫານນະຈັກປີ? ເຈົ້າໄປເປັນທະຫານນະ ອາຍຸເຈົ້າຈັກປີ? ອາຍຸ 11 ປີ. 11 ປີ. ມັນບໍ່ ແລະອາຍຸຈັກປີຈັ່ງເບິດລາຊະການບັດນີ້ນະ? ອາຍຸອັນເມຍລາວຕາຍ. ບໍ່ແມ່ນພາກລັດອັນໄລ່ເດ້ ເມຍຕາຍແລ້ວ ແລ້ວເສຍໃຈແລ້ວ ແລ້ວບໍ່ໄປເລີຍ ແລ້ວລາວອອກແຕ່ທະຫານເລີຍ ເອີ ລາວອອກເລີຍ ເອົ້າ ຫຼວງຄຳແດງນີ້ແຫຼະ ຫົວໜ້າກອງພົນໃນຕະກີ້ນີ້ກັບຫຼວງບຸນຍັງນີ້ແຫຼະ ເຂົາບໍ່ ເພິ່ນ ກັບໄດ້ນ້ອງເອີຍ ກັບມາຢູ່ກອງພັນເກົ່າເດີ ວ່າ ເມຍເສຍ 227 ນັ້ນແຫຼະນ້ອງເອີຍ ເອົາເມຍຢູ່ບ້ານໜອງໄຮ ເອີ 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 ໄດ້ ເອີລະ ລູກເພິ່ນຍັງນ້ອຍບັດນີ້ ໂອ້ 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 ເອີ ຫຼວງຄຳແດງອະ ເມືອໄດ້ ກັບໄດ້ ໃສ່ເບິ່ນໄດ້ ແຕ່ໄດ້ບໍ່ມີໃຜລະໄດ້ຢູ່ຫັ້ນນ້ອງເອີຍ ເອີ ຫຼວງບຸນຍັງກໍກັບໄດ້ ໃສ່ເບິ່ນເດີ ເອີ ເຈົ້າຫາ ເອີ ຮູ້ຈັກກັບຮອດລຸງບຸນຍັງພຸ້ນ ໄປ ອໍ ໄປຖາມນາຍພັນຢູ່ພຸ້ນ ແນວໃດເຕນ ໃສ່ເບິ່ນກັບແລ້ວ ຍັງບໍ່ທັນເຫັນຮອດໜ້າມັນຫັ້ນນະ ເອົ້າ ໃຊ່ວ່າມັນວ່າ ເອີ ກັບມື້ອື່ນວ່າ ເລີຍຈ່ອຍແວບເນາະ ວ່າ ເມື່ອຍແຫຼະເນາະ ລາວກໍເມື່ອຍ ອົບຮົມເອົາໄດ້ ຫຼວງບຸນຍັງກັບຫຼວງຄຳແດງ ໂອ້ຍ ຍາກນະ ປືນນີ້ບໍ່ ວ່າ ເອົາໄປຊອກປືນ ໂອ້ 259 ໃຫ້ເພິ່ນ ຊອກແລ້ວກໍ ອ້າວ ເຮັດໄດ້ດຽວນີ້ວ່າ ເອີ ຢ່າມັນຍາກນະ ປືນນີ້ອ້າຍເອີຍ ບໍ່ ມຶງຊິອອກບໍ່ ວ່າ ບໍ່ ບໍ່ໄດ້ອອກ ຫາກປະອັນນີ້ກ່ອນ ປືນ ເສຍໃຈເມຍຕາຍ ອໍ ເຮັດໄດ້ ບໍ່ແມ່ນກັນເທິງໄລ່ແຫຼະ ໃຈຕົວເອງ ພັກແລະລັດເພິ່ນກໍເບິ່ງຢູ່ ບໍ່ແມ່ນດອກ ເພິ່ນບໍ່ເບິ່ງ ເອີ ອັນເດ ຮູບຂ້ອຍເດກໍຍັງຢູ່ ເອົາມາໃຫ້ເບິ່ງແມ່ຕູ້ ເອີ ຊິວ່າໄດ້ ຄວາມໝາຍນີ້ເສຍໃຈນຳເມຍຕາຍແລ້ວກໍເລີຍປົບອອກ ເອີ ຕອນປົບອອກຈາກທະຫານນະ ອາຍຸຈັກປີ? ຢູ່ໃສ? ຕອນເຈົ້າປົບອອກແຕ່ທະຫານອາຍຸເຈົ້າຈັກປີ? ໂອ້ຍ 50 ໄດ້ບໍ່? ເອີ ອອກແຕ່ທະຫານ ອອກພັກຜ່ອນນີ້ດອກ ພໍດີອາຍຸ ພໍດີ 30 40 ປີ ອາຍຸ 40 ອາຍຸ 40 ປີເນາະ ອອກເນາະ 40 ອອກ ໂອ້ ໂອ້ ມາຄຶດດຽວນີ້ ຂ້ອຍມາຄຶດຄົ້ນຄວ້າເບິ່ງຜູ້ດຽວ ຂ້ອຍເລີຍ ເສຍດາຍບໍ່? ໂອ້ ຊົ່ວ ຂ້ອຍເດ້ ຂ້ອຍຊົ່ວພຸ້ນແຫຼະວ່າ ອະໄລເດ້ ເອີ ເອີ ຄຶດເບິ່ງໝູ່ດຽວນີ້ເນາະ ເອີ ຄຶດເບິ່ງໝູ່ດຽວນີ້ ດຽວນີ້ ພວກໝູ່ນີ້ ຈະໄດ້ພັນເອກພັນໂທໝົດ ແຕ່ວ່າຈັ່ງໃດ ເພິ່ນຍັງມີຊີວິດຢູ່ບໍ່ໝູ່ເຈົ້າດຽວນີ້? ເອີ ເດ້ ໝໍຊິພັນກໍຢູ່ເຊໂນດຽວນີ້ ເອີ ພັນໂທ ເອີ ເອີ ຈະວ່າໄດ້ ເຈົ້າເສຍດາຍເນາະ ໂອ້ ມາຄຶດເບິ່ງ ເອີ ເຫັນບໍ່ພົບກັນເລີຍ ເຮີ້ຍ ກໍໄດ້ເຫັນກັນຢູ່ບໍ່ກັບໝູ່ປັດຈຸບັນນີ້ນະ? ອໍ ພົບເລີຍ ເອີ ແຕ່ເຂົາຢູ່ທະຫານອັນນີ້ ເບິ່ງ ເບິ່ງ ເອີ ຂຶ້ນ ຕອນຢູ່ທະຫານນີ້ໄດ້ຮ້ອຍຫຍັງນີ້? ເອີ ຂຶ້ນໄປຮຽນຢູ່ຫວຽດນາມນີ້ ເອີ ຂຶ້ນໄປຮຽນຢູ່ຫວຽດນາມ 3 ປີ ຂ້ອຍຂຶ້ນໄປຮຽນ ໂອ້ ສະແດງວ່າ ເອີ ຄົນບໍ່ທຳມະດາຕົວະນີ້ ເອີ ໃຫ້ບໍ່ ໂອ້ ຫຼໍ່ເນາະ ຫຼໍ່ເນາະ ເອີ ໂຕ ນີ້ພີ່ນ້ອງເອີຍ ເອີ ບໍ່ທຳມະດາ ຫຼໍ່ເດີ ພໍ່ບ່າວສິງນີ້ ໄດ້ຈັກດາວ ສອງດາວບໍ່ນີ້ນະ? ເອີ ຫຼືສາມ? ສາມເດ້ ດາວ ຊັ້ນຫຍັງຕອນນີ້ ເປັນຊັ້ນຫຍັງນີ້? ອ້າວ 2027 ໄດ້ແລ້ວຄູ່ມື້ນີ້ 2027 ແລ້ວເພິ່ນໃຫ້ລະດັບຫຍັງ ຊັ້ນຫຍັງ? ເອີ ຊັ້ນຫຍັງວະ? ຊັ້ນຮ້ອຍໂທ ຮ້ອຍໂທ ປາດໂທ້ ຄັນເຈົ້າບໍ່ອອກນີ້ ເຈົ້າໄດ້ເປັນພັນເອກແລ້ວຈັກບັດນີ້. ໂອ້ຍ ເດ້ ໝູ່ດຽວ ຂຶ້ນລົງມາແຕ່ຫວຽດນາມ ເອີ ວ່າທີ່ໝົດ ຂຶ້ນໄປຮຽນຫວຽດນາມຄາວນັ້ນ ເອີ ໄປຮຽນເອົາຮ້ອຍເອກ ຮ້ອຍໂທ ຮ້ອຍຕີ ເອີ ຊິເວົ້າໄດ້ 3 ປີ 6 ເດືອນ ຊິວ່າຈັ່ງໃດ ນັ້ນແຫຼະ ຂ້ອຍວ່າ ຂ້ອຍມາຄຶດເບິ່ງຊົ່ວຂ້ອຍເອງ ເອີ ຈະເວົ້າຫຍັງ ໂດຍ ຄັນບໍ່ອອກນີ້ ປ້າ ຕ້ອງດາວເຕັມບ່າແລ້ວປານນີ້ເນາະ ໂອ້ ນັກດາວແລ້ວປານນີ້ນະ ໂອ້ ກີ້ ເອີ ຮູບລາວຕະກີ້ ໂອ້ ພີ່ນ້ອງເອີຍ ນີ້ນະ ແລ້ວຫຼວງຄຳແດງກັບຫຼວງບຸນຍັງວ່າ ໂອ້ຍ ນ້ອງເອີຍ ບໍ່ເສຍດາຍຜົນງານບໍ່ ວ່າສ້າງມາຜ່ານມາຫຼາຍຜ່າຫຼາຍປີແລ້ວ ລາວວ່າ ເອີ ເອີ ເນາະ ພັງໃນອອກເພ ຄິດຮອດເມຍເນາະ ເອີ ນັ້ນແຫຼະ ຂ້ອຍວ່າ ຫູບໍ່ຍິນ ເຖົ້າແລ້ວ ບໍ່ ຄຳບໍ່ເຮັດນຳພົດໃຫຍ່ຫຼາຍ ເອີ ຂ້ອຍວ່າຄູ່ມື້ນີ້ຂ້ອຍວ່າ ໂອ້ ຂ້ອຍມານອນຄຶດຜູ້ດຽວ ຂ້ອຍຄູ່ມື້ມາຊົ່ວ ຂ້ອຍນີ້ວ່າຊົ່ວເອງ ເອີ ເອີ ບອກໝູ່ຄູ່ມື້ນີ້ ດຽວນີ້ດອກໝູ່ບໍ່ໄດ້ອອກມາຫຼິ້ນນຳ ແຕ່ ຄູ່ວັນທິດ ໝູ່ມາຫາຫຼິ້ນນຳ ເດີ ເທື່ອຊື້ຊີ້ນອອກມາ ຊື້ເຫຼົ້າຊື້ຢາອອກມາກິນ. ເລົ່າເລື່ອງແຕ່ປະຫວັດແຕ່ສະໄໝກີ້ພຸ້ນແຫຼະນຳກັນ. ເພິ່ນມາຢ້ຽມມາຢາມເນາະ. ເອີ ມາເພື່ອນກັນ. ນັ້ນແຫຼະຂ້ອຍວ່າ ເຂົາເມືອ ປີກາຍປີຊືນນັ້ນກໍເພິ່ນບອກໃຫ້ເມືອຢູ່ ເພິ່ນເອົາລາວບໍ່ເມືອ. ດຽວຊິຖາມລາວອີກເທື່ອໜຶ່ງ ພີ່ນ້ອງ ກິນຊິຖາມລາວບັກຄັກ. ອັນເຈົ້ານະ ບ້ານແທ້ໆນະ ຢູ່ບ້ານໃດເມືອງໃດນະ? ບ້ານຂີ້ເຫຼັກ. ບ້ານຂີ້ເຫຼັກພຸ້ນ. ເມືອງໃດ? ເມືອງຍົມມະລາດ. ເມືອງຍົມມະລາດ. ເອີ ແຂວງຄຳມ່ວນ. ເພິ່ນທະຫານ ແລ້ວເພິ່ນຊັບຊ້ອນມາເດ້. ເພິ່ນກໍເລີຍສົ່ງໄປຮຽນບ່ອນນັ້ນບ່ອນນີ້ເນາະ. ເພິ່ນທະຫານໄປ ແລ້ວກໍບ້ານດຽວຄືກັນແຫຼະນີ້ເດ້. ເອີ ວ່າໄດ້. ໂດຍ ໂດຍ. ນີ້ເຕັກແລ້ວ ໂອ້ຍ ຍັງບໍ່ທັນໄດ້ເກີດ ຂ້ອຍໜີຈາກບ້ານ. ບໍ່ທັນເກີດ. ວ່າເກີດ ໂອ້ ລຸ້ນອ້າຍລາວ ລຸ້ນຂ້ອຍ ອ້າຍກົກລາວຫັ້ນ. ເອີ ເມຍເຈົ້າຍັງບໍ່ທັນເກີດ ຂ້ອຍແຮ່ງຍັງຈັກເປັນພີສັງແລ້ວ. ຂ້ອຍພຸ້ນຍັງເປັນລົມຢູ່ທາງຟ້າ. ໂອ້ຍ ຍັງເປັນລົມເປັນແລ້ງຢູ່. ເອີ ເປັນລົມເປັນແລ້ງຢູ່. ອັນນີ້ກໍຄືຄວາມໝາຍເພິ່ນເລົ່າປະຫວັດແຕ່ກີ້ໃຫ້ຟັງເດີພີ່ນ້ອງ. ລາວນີ້ເປັນທະຫານເກົ່າເນາະ. ເອີ ເປັນທະຫານເກົ່າຕັ້ງແຕ່ຄາວບ້ານເຮົາພຸ້ນແຫຼະ ເກີດສົງຄາມພຸ້ນເນາະ. ເກີດສະໄໝສົງຄາມ. ເກີດສະໄໝສົງຄາມ ແຕ່ລາວກໍຍັງມີຊີວິດກັບມາລອດ. ລາວວ່າຖືກປືນນີ້ອຶກທຶກ ລາວວ່າຜ່າລູກປືນນີ້. ເຂົາເຈົ້າຍິງກັນນີ້ລູກປືນຫຼາຍບໍ່ ຕອນເຂົາຍິງກັນນະ? ເອີ ລູກປືນຫຼາຍບໍ່ ເວລາເຂົາຍິງກັນຫັ້ນ? ໂອ້ຍ ມັນບໍ່ເວົ້າແຫຼະອັນນັ້ນ. ຈູ້ ຈູ້ ເອີ ຊິເວົ້າຄືລູກບັກທຸດນີ້ບໍ່? ມັນບໍ່ເວົ້າເສຍອັນນັ້ນນະ. ປານລູກ ເອີ ມັນຝົນຕົກບໍ່? ປານ ເອີ ເວົ້າວ່າສະໄໝສົງຄາມ ລຸ້ນປະຕິການນີ້ກໍຫ້າວໄດ້. ເລື່ອງລູກປືນນະ. ເອີ ເຈົ້ານີ້ສະແດງວ່າກ່ອນລຸ້ນປະຕິການອີກ. ໂອ້ຍ ຢ່າຄິດເດ້ ເຕະໜ້າກະເຊາະນີ້. ນີ້ເຫັນບໍ່? ເອີ ລາວເລົ່າແລ້ວ ປະຕິການ 80 ນີ້. ເອີ ໜ້າກະເຊາະນີ້ ຫ້ວຍເມົານີ້ ກົດແຄນີ້. ຢູ່ເພື່ອນຮູ້ ເອີ ວ່າໄດ້. ແຕ່ຂ້ອຍຄົນເຈັດຄົນ ເຕະປະຕິການ 80 ຊະນະ ຊະນະເສີຍ. ຕອກແຕ່ເຊົ້າຈົນ 2 ໂມງຈຶ່ງແຕກ. ຊິວ່າຈັ່ງໃດ? ໂອ້ຍ ຕານີ້ກໍມົວຢູ່ ເບິ່ງແດດມັນບໍ່ໄດ້ແລ້ວ. ຈະໂທສົ່ງປົດມາຫາກອງພັນຂໍກຳລັງອີກ ເພິ່ນວ່າບໍ່ໄດ້. ເອີ ກຳລັງເປີດຮຽນການທະຫານເດ້ ແຕ່ຂ້ອຍເດ້. ຢູ່ຫັ້ນໜອງບົວຫັ້ນ. ລຸງບຸນຍັງນີ້ແຫຼະ ກັບລຸງຄຳແດງນີ້ແຫຼະ ກັບລຸງບົວຄຳເຈົ້າແຂວງນີ້ແຕ່ກີ້ໄປ. ບອກເຂົາກໍບໍ່ຮູ້ດອກ. ເອີ ລຸງບົວຄຳແຮ່ງແຕກເຈົ້າແຂວງ ໂອ້ຍ ຕົບມືເອົາໃສ່ເວີນ ໄປຕົບມືເອົາ ນ້ອງເອີຍ ບໍ່ຢ້ານ ບໍ່ມີປືນປະຕິການ. ເອີ ຕົວເອງວ່າຄັກກະແທ້ເນາະ ກໍຄືໄປຮອດໂທອາຍາ ນ້ຳຕອກແຕ່ເພບ້ານເພັງເຮງ ຊັດລົງໜອງໄຮ ຮອດໜ້າກະເຊາະ ເຫັນພໍ່ເຖົ້າຫັ້ນ ຄວາມຄົວມາ ມາໃສພໍ່ເຖົ້າ ມາແຕ່ລວມ ຄັນ ພະລັງງານໃສມາລວມ ພວກອ້າຍນ້ອງກູ້ຊາດ ຍິນໝົດ. ຢູ່ໃສວະ ເອີ ຢູ່ໃສອ້າຍນ້ອງກູ້ຊາດ ຫັ້ນເດ້ວ່າ ອຸ້ມມ່ວງຫັ້ນແຫຼະວ່າ ຫຼາຍບໍ່? ໂອ້ ລາວວ່າ 80 ພຸ້ນເດ້ ລູກເອີຍວ່າ. ໂອ້ ເບິ່ງທະຫານຕົວເອງບັດເຈັດຄົນຊື່ ແປດຄົນ. ໂດຍ ໂດຍ. ຕາຍ ດູຢູ່ຕາຍບັດ ເຮັດແນວໃດວະ? ເອົ້າ ແນວໃດກໍແນວວ່າ ໂອ້ ພາດໂລດແຫຼະ ຊັດຂຶ້ນເລີຍ ຂຶ້ນໜ້າກະດານເລີຍ. ເບິ່ງມັນຈະມາເຮັດຕາມທົ່ງນາຫັ້ນ ເຈົ້າ ຄັນນາໜ້າກະເຊາະເນາະ ພຽງນີ້. ໂອ້ຍ ວ່າເຮັດໄດ້ເນາະ ເບິ່ງສຽງບລຸບ ບລຸບ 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 ບລຸບ. ໂອ້ຍ ຕອກແຕ່ເຊົ້າ ບໍ່ມີແຕກ ຂຶ້ນບັນໄດມັນເອົາ ຂຶ້ນບັນໄດມັນເອົາ ໂຢ ແນວໃດບາດນີ້ເອີຍ. ໂອ້ຍ ສັ່ງຂຶ້ນບັນໄດ ໂອ້ ມັນນີ້ທາງມັນຍິງ ມັນຢູ່ຫ້ອງ ຊິເວົ້າໄດ້ ເຕັມໃນຫ້ອງຫັ້ນ ປະຕິການຫັ້ນ. ເບິ່ງ M7 ມັນເຮັດນີ້ ເປົ່າ ເຮັດວງ ວງຫຼົ່ນເດີນຫົກ. ໂອ້ຍ ຈະເວົ້າໄປຈັ່ງ ບຶ້ມໆ ມາໃສ່ໂລດບໍ່? ໂອ້ ບັດກວດເບິ່ງລູກປືນທະຫານບັດນີ້ ຍັງເທົ່າໃດລູກປືນແຕ່ລະຄົນເດີວ່າ ກວດອອກ ເພິ່ນກໍຍັງວ່າ 20 ໄດ້ອ້າຍເອີຍ ບັກໜຶ່ງກໍຍັງ 15 ໄດ້ ເອົາແລ້ວ ເຮັດໄດ້ບັດນີ້ວ່າ ໂອ້ ເຮັດໄດ້ແຫຼະ ລູກ B10 ເດ້ວ່າ B10 ສາມລຳເດ້ ລູກ B10 ມີແຕ່ລະບອກຍັງຈັກລູກ ໂອ້ ບອກໜຶ່ງກໍຍັງສອງລູກກໍມີ ເອົາແຫຼະ ບອກໜຶ່ງເຮົາໄດ້ແຕ່ລະຍັງລູກດຽວ B10 ເອົາ ເຮັດໄດ້ບັດນີ້ວ່າ ຕາຍໄດ້ ເຮົາວ່າ ຕາຍແລ້ວ ບອກໜຶ່ງຍັງສາມ ບໍ່ ປາຊ່ອນເຂົາເບິ່ງຫົວສຳລຸບຊື່ ເອີ ປາຊ່ອນນາກະເຊາະ ເຂົາຍັງກ້າເບິ່ງຂ້ອຍ ກາງໂກບ ເບິ່ງໃນຫຼັກຕາຍ ຫຍັງພໍຫັ້ນ ເອົາ ເຂົາວ່າທະຫານໜອງບົວປົບແທ້ໆ ເຂົາວ່າ ບໍ່ຢູ່ແທ້ໆ ເຂົາວ່າ ແນ່ນອນ ໃສ່ຫົວຄິດປັນຍາແລ້ວບາດນີ້ ບໍ່ໄດ້ວ່າແບບນີ້ ເອົາຈຸໜຶ່ງເດີວ່າ ຈຸສອງຂຶ້ນນີ້ໂລດນີ້ ຕັດຫຼັງເຮົາວ່າ ເອົາ B10 ຍິງທັງລູກໂກນຫ້ອງຫັ້ນ ຈຸໜຶ່ງຂຶ້ນນີ້ B10 ສຸມລົງໂລດເດີ ເຮົາວ່າ ກູຊິຂຶ້ນນີ້ກັບຕິດຕໍ່ໜ້າກະດານນີ້ ກັບແພດ ເຮົາວ່າ ກັບປົດ 25 ກູຊິຂຶ້ນນີ້ ເຮົາວ່າ ເອີ ເອົາໄດ້ ເອົາຄັກໄດ້ບາດນີ້ ເຮົາວ່າ ລູກປືນບໍ່ມີເລີຍໄດ໋ ກຳຫ້ຳໄດ້ຈັກໜ້ອຍໄດ໋ ເຮົາວ່າ ໂອ້ ພໍແລ້ວກໍສຽງໃບເຮັດໂລດແຫຼະ ບາດນີ້ ສອງລຳສຸມໃສ່ ທາງນີ້ກໍແຍ່ເຂົ້າໂລດ ຈຶ່ງໄດ້ແຕກປຶ້ນໂລດ ຢຽບ ບາດນີ້ວ່າສັ່ງໂລດ ຢຽບ ໄລ່ ໂອ້ ກໍຈະມາໄລ່ກັນຈົນຮອດຫ້ວຍເມົາ ໂທເມືອສົ່ງປົດເມືອກໍພັນ ແຕກແລ້ວເດີ ດຽວນີ້ວ່າ ແຕກແລ້ວບໍ່ ແຕກແລ້ວ ໄລ່ແລ້ວບໍ່ ວ່າໄລ່ແລ້ວ ດຽວນີ້ໄປທາງໃດ ຫ້ວຍເມົາເດີວ່າ ເອົາກອງຮ້ອຍໄປລັດກໍລັດໂລດ ດຽວນີ້ວ່າ ເອີ ຄາວນັ້ນກໍອອກແລ້ວ ກອງຮ້ອຍສາມ ອອກລັດແລ້ວ ຄາວນັ້ນນັ່ງພັກໜ້ອຍໜຶ່ງ ລະຫວ່າງ 30 ນາທີເລີຍ ຄາວນັ້ນສຽງບລັບ ບລັບ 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 ແລ້ວພວກນັ້ນເຮັດແລ້ວ ບາດນີ້ທັນແລ້ວ ຈັບພວກນັ້ນ ຈັບຄົນໄທ ໂອ້ ຄົນໄທຜູ້ໜຶ່ງ ຄົນຈີນຜູ້ໜຶ່ງ ເພິ່ນມາຫຍັງອັນນັ້ນ? ໂອ້ ມາຕີນັ້ນແຫຼະ ລຸ້ນນັ້ນ ປະຕິການນີ້ແຫຼະ ຢູ່ປະຕິການ ຈັບແລ້ວກໍມາມອບໃຫ້ເລີຍ ລຸງບຸນຍັງຫັ້ນແຫຼະເນາະ ພີ່ນ້ອງເຈົ້ານີ້ວ່າ ຢ່າມາຫາກູເດີ ບໍ່ມີເຂົ້າໃຫ້ກິນ ລາວ ເອົາໄປ ຊິເອົາໄປວ່າ ເອົາໄປທາງໃດວ່າ ເອີ ໄປໃສກໍໄປແຫຼະ ໄປ ເອົາເມືອຄ້າຍພວກເຈົ້າພຸ້ນແຫຼະ. ແລະໝູ່ຄູ່ຊຸມເຈົ້ານະ ບໍ່ມີບໍ່ ຜູ້ອົບພະຍົບໄປຕ່າງປະເທດ ຕ່າງປະເທດ? ໂອ້ຍ ເວົ້າບໍ່ຈັງ ບໍ່ມີບໍ່? ເອີ ລຸ້ນລາວຄາວດຽວລາວຫັ້ນເດ້ ບໍ່ໄດ້ເວົ້າເດ້ ລຸ້ນປະຕິການນີ້ກໍບໍ່ໄດ້ເວົ້າ ຂ້ອຍຍອມ ເຂົາວ່າ ຢ້ານວ່າມີໝູ່ເຈົ້າເຄີຍອົບພະຍົບໄປຕ່າງປະເທດ ບໍ່ມີບໍ່? ໝູ່ເຈົ້າຫັ້ນມີບໍ່ ຜູ້ໄປຕ່າງປະເທດ ຕ່າງປະເທດ? ທາງໃດ? ໄປຕ່າງປະເທດນະ ມີຢູ່ບໍ່ໝູ່ເຈົ້າຫັ້ນ? ບໍ່ມີ ບໍ່ມີ ມີແຕ່ຂຶ້ນ ທາງເໜືອ ຫວຽດນາມພຸ້ນ ໄປທາງອາເມລິກາບໍ່ມີ ເນາະ ເນາະ ຫາກສ່ວນຫຼາຍມີແຕ່ໄປຮຽນແຫຼະ ອັນພວກອັນນາຍຫັ້ນນະ ຂ້ອຍ ຜູ້ຕາຍຜູ້ຍັງ ໂອ້ ຕາຍກໍຫຼາຍເນາະ ບໍ່ມີໃຜດອກ ຜູ້ຍັງກໍຫຼາຍ ເອີ ຍັງຢູ່ບໍ່ມີ ໂອ້ ແຕ່ລະບ້ານນີ້ມີຜູ້ໜຶ່ງຍັງ ແຕ່ລະບ້ານມີຜູ້ໜຶ່ງ ເອີ ນັ້ນແຫຼະ ຂ້ອຍຄິດຄູ່ມື້ ຄະນະກອງພັນຂອງເພິ່ນກໍຍັງແຕ່ລຸງເຕນຫັ້ນ ລາວຢູ່ກັບໝວນເພິ່ນ ເພາະວ່າ ເສຍໃຈ ທາງບ້ານແຕ່ກີ້ ມີແຕ່ວ່າຂ້ອຍນີ້ຕາຍແລ້ວ ເຂົາວ່າຕາຍແລ້ວ ບໍ່ກິນເຂົ້າ ກິນເຂົ້າເລີຍ ບໍ່ໄດ້ກິນເລີຍ ຄືຢູ່ແຂວງຄຳມ່ວນແລ້ວມັນ ລາວໄດ້ກິນ ບໍ່ໄດ້ກິນ ບໍ່ໄດ້ເມືອເລີຍໄດ໋ ຕອກແຕ່ອອກຈາກເຮືອນ ວ່າໄດ້ ໂອ້ ຄືຢູ່ແຂວງຄຳມ່ວນຫວາ ເຂົາປົດປ່ອຍແລ້ວ ຢຸດລົບແລ້ວ ເອີ ເຂົ້າປະສົມ ເຂົ້າປະສົມໄດ້ 2-3 ເດືອນ 5-6 ເດືອນ ຂໍເວລາພັກນຳໝູ່ ນຳຫົວໜ້າກອງພັນ ເອີ ແລ້ວເພິ່ນໃຫ້ພັກ 15 ວັນ ວ່າເມືອຢາມເບິ່ງວ່າ 15 ວັນ ອັນນີ້ເພິ່ນເລົ່າປະຫວັດສູ່ຟັງ ເອີ ເລົ່າປະຫວັດເກົ່າເນາະພີ່ນ້ອງ ບໍ່ຈັກທາງ ບາດນີ້ບໍ່ຈັກທາງເມືອ ເລົ່າປະຫວັດສະໄໝສົງຄາມ ປະຫວັດສະໄໝສົງຄາມ ແຕ່ວ່າເຮົາກໍນັ່ງຟັງຊື່ໆແຫຼະ ເຮົາກໍໄດ້ ບໍ່ໄດ້ຮູ້ພຽງດອກພີ່ນ້ອງເອີຍ ບໍ່ໄດ້ຮູ້ພຽງດອກ ນັ່ງຟັງຊື່ໆ ບໍ່ໄດ້ຮູ້ອີເນອີເນພຽງດອກ. ນັ້ນແຫຼະ ຂ້ອຍວ່າມາຄິດຄືມື້ນີ້ ໂອ້ຍ ສ່ຳໄມ້ອ່ອນທ່ອນປາຍນັ້ນບໍ່ຮູ້ດອກ. ນັ້ນແຫຼະ ຂ້ອຍວ່າຂ້ອຍເສຍດາຍ ເສຍຫູ ຂ້ອຍເສຍດາຍວ່າເຫື່ອແຮງລົງແດ່ ຄັນເຫື່ອແຮງຍັງຄືແຕ່ເກົ່ານີ້ ບໍ່ເປັນຫຍັງນີ້ ຂ້ອຍກັບອີກດຽວເດ້ ທະຫານເດ້ ຈະບໍ່ຖອຍໄດ໋. ຄືກັບເພິ່ນກໍຢາກໃຫ້ກັບບໍ່ ສົມມຸດເຮົາໂຕນອອກມາແລ້ວ? ໂອ້ຍ ບໍ່ໄດ້ໂຕນ ລາວກໍບໍ່ໄດ້ໂຕນ. ບໍ່ໄດ້ໂຕນ. ລາວລາອອກ. ລາວເວົ້າ ຊື່ ປີກາຍນີ້ໄດ້ເພິ່ນມານຳເອົາໄດ້ສອງເທື່ອ ແລ້ວໝູ່ໄດ້ ລາວຮູ້ລາວນະ. ໂອ້ຍ ບໍ່ດຽວຈຸພັນເອກພັນໂທ ກັບບໍ່ເອີຍ ກັບໄປໄດ້ອີກ ເບິ່ງໄດ້ຫູນີ້ ແຂ້ງຂານີ້ ລາວໃຫ້ໄປສອນ ມັນບໍ່ຫູນີ້ ບໍ່ເອົາໃຫ້ເຮົາວ່າ ຄັນຫູນີ້ເອົາໃຫ້ຄືແຕ່ເກົ່ານີ້ ກັບແທ້. ມັນກໍມີຢູ່ແນວໃສ່ຫູເນາະ ແນວດັກຟັງຫູເດ້. ວ່າໄດ້ ອັນນີ້ ໂອ້ຍ ຢ່າແລ້ວເຮົາວ່າ ນຳບໍ່ນຳກໍຢ່າເສຍເຖາະ ເຮົາວ່າ ວາດສະໜາກູພໍສ່ຳນີ້ວ່າ ເວົ້າວ່າ ໂອ້ຍ ລູກເຂີຍກໍໄດ້ແຫຼະ ລູກໃພ້ກໍມີເລີຍ ຢ່າເສຍເຮີ້ຍ. ເລີຍຢູ່ສອງເຖົ້າໄປຊີ້ເນາະ ພີ່ນ້ອງເອີຍ ກໍເປັນປະຫວັດ ເພິ່ນເລົ່າປະຫວັດເກົ່າ. ຄັນເວົ້າວ່າ ກູກໍມີຄືກັນ ໝໍນັ້ນແຕ່ ໂອ້ ໂຕເຮົາວ່າ ໃຫ້ເປັນກອງຫຼອນລາວກໍບໍ່ເປັນ. ເອົາ ເຫັນບໍ່ ອ້າຍກຳພອງ ດຽວນີ້ຢູ່ຕາແຂກຫັ້ນ ກອງບັນຊາການທະຫານຂອງຂະມວນນັ້ນດຽວນີ້. ບໍ່ຢາກເມືອກັບຢູ່ຄ້າຍກໍໄດ້ ແຕ່ວ່າກັບຢູ່ຂະມວນກໍໄດ້. ລາວກັບ ລາວວ່າຢ່າ ລາວ ໂລແຫຼະ ແຕ່ກີ້ ຫາກບໍ່ໄດ້ຄິດຢ້ານໃດ ມາລາໃດ ໄປທະຫານແຕ່ຍັງ ຄິດວ່າຕາຍແລ້ວຖິ້ມມັນນະ ບໍ່ໄດ້ສົນໃຈ. ໂອ້ ຕາຍກໍຖິ້ມແລ້ວເນາະ ເພິ່ນຈະເອົາໄວ້ເຮັດຫຍັງ? ພໍ່ແມ່ກໍຕາຍເບິດແລ້ວ ຍັງແຕ່ຜູ້ດຽວນີ້ ບໍ່ໄດ້ຫ່ວງວ່າ. ພໍ່ຕູ້ ຮູບເຈົ້ານີ້ ຂ້ອຍຊິຖ່າຍຮູບເຈົ້າເບິ່ງກ່ອນຈັກບາດ. ເອົາ ຈັບຂຶ້ນພໍ່ຕູ້ ຈັບຂຶ້ນໃຫ້ເພິ່ນກ່ອນ. ຫຍັບລົງ ພວກຫຍັບລົງອີກ. ເອົາ ພີ່ນ້ອງເອີຍ ເພິ່ນກໍເລົ່າປະຫວັດສູ່ຟັງ ແຕ່ວ່າບໍ່ແອນກໍມຶນຕຶບ ບໍ່ໄດ້ຮູ້ຈັກຜູ້ຫຍັງດອກ ນັ່ງຟັງຊື່ໆ. ກໍມື້ນີ້ກໍໄດ້ມີໂອກາດແວະວຽນມາອັບເດດ ຫຼືວ່າມາຖາມຂ່າວຖາມຄາວ ໄດ້ມາເຫັນໜ້າເຫັນຕາພໍ່ຂອງບ່າວສິງເນາະ. ເອົາໄວ້ໂລດພໍ່ຕູ້ບັດນີ້ ເອົາໄວ້ ເອົາໄວ້ໃຫ້ລາວແດ່ແມ່ຕູ້. ເສຍດາຍເດ້ເນາະ ຄັນເປັນບໍ່ອອກນະ ໂອ້ ດາວເຕັມບ່າ ຍ່າງກໍບໍ່ໄດ້ປານນີ້. ໂອ້ ແລ້ວ ອາຈານສອນຫວຽດ ເນາະ ອ້າຍຂຽດເດີ. ສອນການທະຫານຢູ່ຫວຽດນາມແຫຼະ. ໂອ້ ຫັນຕັບ ຫັນຕັບ ອ້າຍເລີຍເນາະ ແຕ່ຍັງຫັນຕັບ ຫັນຕັບເນາະ. ຍົກຕົວຢ່າງແບບວ່າ ຖ້າວ່າລາວ ສິ້ນອາຍຸນີ້ ເພິ່ນກໍມາຈັດງານໃຫ້ລາວບໍ່ ຫຼືວ່າບໍ່ໄດ້ຈັດແລ້ວເນາະ? ລາວອອກ ບໍ່ຈັດແລ້ວ ເພາະລາວເປັນຄົນທຳມະດາແລ້ວເນາະ. ເປັນຄົນສາລະພັດແລ້ວເດ້. ເປັນປະຊາຊົນທຳມະດາແລ້ວບາດນີ້ ກໍເບິດສິດຕົວນັ້ນເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີແມ່ຕູ້ເດີ. ໂດຍ ແວະວຽນມາອັບເດດໃຫ້ FC ເບິ່ງ ເພິ່ນຢາກເຫັນພໍ່ບ່າວສິງ. ໂດຍ ສະບາຍດີ. ໂດຍ ຢູ່ດີມີແຮງ.